ຂົ້າຈີ່ພໍໄດ້ອັນອຸ່ນທ້ອງອຸ່ນໄສ້ພີ່ນ້ອງເນາະ. ບໍ່ຄູ່ກັນຊ່ຳໃດນີ້. ເອົາບຸນທະວີກິນອັນນີ້ເດີ ເຂົ້າຈີ່ເດີ. ກິນບໍ່ເອັມຮ້ອຍ? ບໍ່ກິນ. ໃສ່ໃຫ້ພໍ່ຊ່າງ ຄູ່ກັນຊ້ຳ ມັນບໍ່ ລົດເຕັມພີ່ນ້ອງເອີຍ. ມື້ເຊົ້ານີ້ໃສ່ຈົນຍັດຈົນເຕັມເລີຍ. ໄປຢາຍຜູ້ນັ້ນຜູ້ນີ້ແດ່. ບໍ່ເປັນຫຍັງ. ໃຫ້ທາງເພິ່ນເດີ. ໂດຍ ເອົາ ວ່າໃຊ່ ເລືອກຕົວໃດ? ສອງອັນນີ້ ເລືອກເອົາຕົວໃດ? ເນາະ ໄປ ບາດນີ້ຕໍ່ກັນຊ່ວງຕາເວັນໃກ້ຊິຕົກດິນເນາະ ຊ່ວງຄ່ຳໆ ພີ່ນ້ອງເອີຍ 5 ໂມງ ໃກ້ຊິ 6 ໂມງ 6 ໂມງຍັງເນາະ. ໂຕນີ້ເດີ ບາດນີ້ພີ່ນ້ອງເນາະ ເປີດພາບມາຢູ່ທາງບ້ານທາງເຮືອນຂອງທາງພໍ່ຊ່າງຍາວເຮົາ ບາດນີ້ພີ່ນ້ອງເນາະ. ຫຼັງຈາກທີ່ກັບມາແຕ່ທາງບ້ານທາງເຮືອນຂອງນ້ອງນ້ອຍພີ່ນ້ອງເນາະ ນີ້ກະໄປຫາທາງນ້ອງນ້ອຍກັບພໍ່ຊ່າງພີ່ນ້ອງເນາະ. ບໍ່ໄດ້ຂຶ້ນສາຍຟ້າພີ່ນ້ອງເອີຍມື້ນີ້ ເພາະວ່າມັນບໍ່ທ່ວງບໍ່ທັນເວລາເວລາເນາະ. ເອົາ ກາບທັກທາຍສະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເດີພີ່ນ້ອງເດີ ເບິດສູ່ໝ່ອງສູ່ບ່ອນ. ບໍ່ວ່າຊິຢູ່ຝັ່ງລາວຝັ່ງໄທ ຫຼືວ່າຢູ່ທາງຕ່າງປະເທດເນາະ ກໍພົບພໍ້ກັນກັບນ້ອງປັດໄຊອີກແລ້ວພີ່ນ້ອງເອີຍ. ມາເບິ່ງມາຢ້ຽມຢາມທາງພໍ່ຊ່າງກ່ອນພີ່ນ້ອງເນາະ. ທາງເພິ່ນວ່າ ຄືວ່າເພິ່ນເຮັດຫ້ອງນ້ຳຫ້ອງໃນບໍ່ ຄືວ່າແນວໃດພີ່ນ້ອງເນາະ. ຈັກເພິ່ນເຮັດຢູ່ໃສພີ່ນ້ອງ ຄືບໍ່ເຫັນຫ້ອງນ້ຳກະ ພໍ່ຊ່າງນີ້ກໍມາແວ່ເບິ່ງຢູ່ພີ່ນ້ອງເນາະ ເພາະວ່າເພິ່ນກັບມາແຕ່ເຮືອນນ້ອງໆກຳພ້າພຸ້ນແຫຼະພີ່ນ້ອງເນາະ. ມື້ນີ້ເປັນມື້ແລກບໍ່ພີ່ນ້ອງ ທີ່ວ່າເພິ່ນເລີ່ມມາເຮັດວຽກເຮັດເຮືອນຕົວເອງເນາະ. ມາ ໃສ່ ຄຸມຫຍັງອັນນີ້ພີ່ນ້ອງເນາະ. ໂອ້ ໂຕ ເຮັດຫຍັງຫັ້ນນະ? ໂດຍ ສະບາຍດີ ສະບາຍດີ. ໂອ້ຍ ນີ້ແຫຼະ ຮະ? ກໍ່ຄຸມຫ້ອງນ້ຳ ກໍ່ແບບໃດອີກອັນນີ້? ຄືວ່າເຮັດເລິກແທ້ອັນນີ້. ໂອ້ຍ ເຮັດຫຼາຍປີ ບໍ່ເຖົ້າເລີຍ ຊິໄປແປງຢູ່ບໍ່ໄດ້ແລ້ວ ເວົ້າ ເຮັດໃຫ້ມັນໄດ້ມາດຕະຖານແລ້ວ. ງົງ ຍັງບໍ່ເຂົ້າໃຈນ້ອງບັດໄຊພີ່ນ້ອງເນາະ. ເຮັດແບບໃດນີ້? ເຮັດເປັນຂຸມແລ້ວກໍໂບກ ແລ້ວກໍເທແທ່ງໃສ່ ເທແທ່ງໝົດ ເກັບມາຈຸ່ມນະນີ້ນະ. ໂອ້ ບໍ່ໄດ້ຊື້ອັນນັ້ນບໍ່? ບໍ່ ບໍ່ໄດ້ຊື້ ເອົາບລັອກກໍ່ ເອົາກໍ່ເລີຍ. ເຮັດຄານມານີ້ ມານີ້ເຮົາກໍເທທັບນີ້ ແລ້ວກໍກໍ່ຫ້ອງນ້ຳ ທັບຫ້ອງນ້ຳ ຫ້ອງນ້ຳ. ຕົວນີ້ເຮັດເຮືອນຄົວເດ້. ແຕ່ວ່າຜົງມາຈົມນີ້ ເຮົາເອົາໄວ້ຢູ່ທັງທີ່ ເພາະວ່າຢ່າເປື້ອນນະ. ເຮົາເກັບ ໂອ້ ເຮັດຄັກ ເພາະວ່າເຮັດຂັ້ນຕອນໃຫ້ລະບາຍໄປເລີຍ. ຂັ້ນຕອນເລີຍ. ໃສ່ເຮີ້ຍ ໝໍຫຍຸຍອັນນີ້ ຮູ້ຈັກກັນບໍ່? ໂອ້ ສະບາຍດີແທ້ໆ ໝໍຫຍຸຍນະ. ຫ້ອງນ້ຳບໍ່ອາບ. ຍັງບໍ່ໄດ້ອາບແລ້ວ. ຢ່າມາກັດຂ້ອຍເດີ ກັດຂ້ອຍນີ້ພໍແຮງເດ້ນີ້ ຂ້ອຍຍັງຢ້ານໝານີ້. ລຸ້ນນັ້ນເອົາຕິ ເບິ່ງພີ່ນ້ອງ ປໍກວ້າງອີ່ຫຼີນີ້. ເທົ່າໃດ? 2 ແມັດ 50 ຄູນແມັດ 40. 2 ແມັດ 50 ຜູ້ບໍ່ຄຸມຫ້ອງນ້ຳນີ້. ຍາວ ມັນກວ້າງແຫຼະ ເກາະມານີ້ແຫຼະແມ່ນ 2 ແມັດ 40. ມັນກວ້າງມັນແທ້ກໍປະມານໝູ່ແມັດ 30 ນີ້ແຫຼະ. ແຕ່ພໍດີຫຼາຍປີມັນເວົ້າເລື່ອງນ້ຳມັນຈະຂາດແລ້ວ ເວົ້າໄປໃສ່ ກໍໄດ້ຊາເອົາເຂົ້າລູກມື້ເຊົ້ານີ້. ອ່ະ ຊ່າງ ນີ້ແມ່ນຢ້ານບໍ່ໄດ້ຍິນ ເລີຍ. ໃສ່ ໄດ້ບໍ່? ປ້າເຂົາບໍ່ໄດ້ມີປ້າຄັບ. ເອົາ ເຈົ້າ ດີຂຶ້ນເຈົ້າ. ບໍ່ໄດ້ອັນໃສ່ອ່າງ ບໍ່ໄດ້ໃສ່ອັນແຊງເນາະ. ບໍ່ ບໍ່ໄດ້ໃສ່. ໂອ້ ແບບລຸ້ນກໍ່ເລີຍພີ່ນ້ອງເອີຍ. ໂອ້ ເຮົາກໍເຄີຍເຫັນໄດ໋ເຮົານີ້. ແມ່ນ ເຮົາກໍຄືກັນ. ສະບາຍກວ່າ. ແມ່ນບໍ່? ແມ່ນ. ກໍ່ແລ້ວສະບາຍກວ່າອີກ. ຫາກມາເບິ່ງ ຄັນວ່ານັ້ນກໍເພິ່ນຂາຍທໍ່ຢູ່ນີ້ ທ່ອນ 150,000 ໃກ້ໆນີ້ແຫຼະ ບ່ອນເບົາລີໄປຊື້ໃໝ່. ໂດຍ ໂອ້ຍ ເສຍດາຍກໍບໍ່ໄດ້ແລ້ວ ເພິ່ນຜະລິດຂາຍເດ້ ເຮົາກໍຍັງວ່າອັນນັ້ນຢູ່ ກະຢ່າມັນວ່າ ແຕ່ເຮົາກໍ່ແບບນີ້ມັນໄດ້ບັນຈຸນ້ຳຫຼາຍເດ້. ໂດຍ ກໍເວົ້າບໍ່ໄດ້ ເທື່ອວ່າຄົນເຂົາເປັນຫ້ອງນ້ຳລວມ ກໍຄືເວົ້າຫັ້ນແຫຼະ ຢ່າມັນເຕັມໄວ. ເອົາ ໂອ້ ເຮັດແບບລຸ້ນກໍ່ເອົາເນາະ. ແມ່ນ ໆ ກໍ່ແຕ່ເຊົ້າພຸ້ນ ນີ້ຄືກໍ່ຕອນໃດນີ້? ບ່າຍນີ້ແຫຼະ. ຫາກໍຊ່ວງບ່າຍນີ້. ແມ່ນ. ມື້ເຊົ້ານີ້ພາອະນາໄມ ເຊົ້ານີ້ຊາປາ ຊາປາອະນາໄມ. ບໍ່ໄດ້ອັນນັ້ນ ບາງ 2 ໂມງນີ້ແຫຼະລົງ ໄດ້ ນ້ອງເຂີຍຜູ້ມານັ້ນມາຊ່ອຍ ແດ່. ນ້ອງເຂີຍບໍ່ ຜູ້ນີ້ຄືວ່າຈ້າງເພິ່ນ. ຈ້າງກໍຫາເພິ່ນນີ້ແຫຼະ ບໍ່ມີເງິນແລ້ວ ຈ້າງ ຫາຈ້າງບໍ່? ຫາຈ້າງ ຈ້າງຫັ້ນແຫຼະ. ເພິ່ນມາຊ່ອຍ ຢາກໃຫ້ມັນແລ້ວໄວ ຢ້ານຝົນຕົກມາ. ຍິນພໍ່ເຖົ້າແມ່ເຖົ້າແລ້ວວ່າມາຊ່ອຍເພິ່ນເດີວ່າ ເພິ່ນເຮັດງານ ກໍເລີຍ ໃຫ້ດອກເພິ່ນເປັນຢູ່ເນາະ. ໄດ້ຢູ່ ເພາະຄັນວ່າ ບັດຄັນວ່າສົມມຸດໄດ້ເຮັດເຮືອນໄດ້ຊານນີ້ໄວແລ້ວສະ ສອງຄົນນີ້. ແມ່ນ ລາວກໍເປັນເບິດບໍ່ພຸ້ນນະ? ກໍໄດ້ຢູ່ກໍ ຮະ? ກໍຫັ້ນແຫຼະ ເພິ່ນບໍ່ມີເວລາ ເຮືອນຫຼັງນີ້ ແມ່ນ ແມ່ນ ໂອ້ ປ້າກັບລຸງ ພໍເຮັດເປັນເນາະ. ໄດ້ຢູ່ ແຕ່ເພິ່ນ ທະຫານໄປຈັກນີ້ ທະຫານແຫຼະ. ແຕ່ວ່າບໍ່ມີເວລາມາບ້ານມາຊ່ອງນະ ມີແຕ່ໄປປະຈຳການ ພໍເປັນຢູ່ເນາະ. ແມ່ນ ພໍໄດ້ຢູ່ ພໍໄດ້ວ່າຊັ້ນ ເຈົ້າ. ເອົາ ພີ່ນ້ອງເອີຍ ຄືວ່າບຸນຕານຳໃຊ້ໄດ້ນີ້ ເຮົາກໍເຄີຍເຫັນ ກໍວ່າແມ່ນ ແມ່ນ ຫ້ອງນ້ຳ ບໍ່ໄດ້ໃຊ້ແຊງ ພຽງເນາະ ໃຊ້ບລັອກກໍ່ເອົາ ພີ່ນ້ອງເອີຍ. ແມ່ນ ເຮົາເລີຍຄິດວ່າສຽນຫ້ອງນ້ຳໃຕ້ດິນ ບຸນທະວີຄືກັນແຫຼະ ບຸນທະວີເວົ້າວ່າລົງໄປຢູ່ໃຕ້ດິນບໍ່ວະ? ແມ່ນ ບັກຂຸມເກັບອາຈົມ ເກັບນ້ຳວະ. ໃຊ້ແທນແຊງຫັ້ນແຫຼະ. ແມ່ນໆ ກໍ ເອົາແທນໃຊ້ ຮະ? ເຮົາຄິດວ່າກໍ່ນີ້ເອົາທໍ່ແລ້ວລົງມາອີກເທື່ອໜຶ່ງ. ເນາະ ບໍ່ໄດ້ຮູ້ເດ້ນີ້. ເກີດມາ 20 ປີ ຫາກໍເຄີຍເຫັນພໍ່ຊ່າງໄດ້ເຮັດເນາະ. ແມ່ນ ກະເຮັດໃຫ້ບ່ອນໃຫຍ່ໆ ກໍມີແຕ່ແບບນີ້ແຫຼະ. ອັນນີ້ຄັນຊິເວົ້າ ເຮົາເຮັດຫ້ອງນ້ຳນີ້ ມັນກໍເປັນທີ່ວ່າຂອງລວມເອື້ອຍນ້ອງມາ ເຮົາກໍເຮັດທາງນອກທາງນີ້ແດ່ຫັ້ນນະ ຫ້ອງນ້ຳ ເຮັດຢູ່ນອກເລີຍເນາະ. ແມ່ນ ຢູ່ນອກ ແຕ່ວ່າທາງໃນເຮົາບໍ່ພາເວົ້າ ໃສ່ຢູ່ນອກກ່ອນ. ຖ້າວ່າເປັນໄປໄດ້ກໍເຮົາແລ້ວເຮືອນ ເຮົາເຮັດເຮືອນຄົວ ດັງຟືນດັງໄຟ ເຮົາຈັ່ງເຮັດເອົາ ພ້ອມເອົາໂຕນີ້ ອາບນ້ຳ ໂດຍ ອາບໃນເຮົາໃຊ້ສ່ວນຕົວເຮົາ. ກາງໂຕນີ້ຫັ້ນນະ. ຖືວ່າເຮົາຊິໄປໄວ້ບ່ອນທີ່ມັນແຄມທາງບໍ່ ບ່ອນມັນບໍ່ເໝາະ ຂຸມທີ່ວ່າມັນບໍ່ຢາກຄັກ ມັນບໍ່ສະອາດຫັ້ນນະ. ໂດຍ ແບບຄືເຮືອນສາວແຕວຫັ້ນກະໂອເຄຢູ່ ລາວເຮັດແບບນັ້ນ ແຕ່ວ່າເຮົາກໍມີບ່ອນຝາປິດເປີດແຫຼະ ເຮົາກໍຖ້າມັນເຕັມແລ້ວເຮົາກະດູດ ສ່ວນຫຼາຍບໍ່ຄ່ອຍເຕັມດອກ ເພາະວ່າເຮົາເຮັດບໍ່ລະບາຍຄັກ. ຝາໄດ້ເຊັດໄດ້ຊັ້ນນີ້ ຊື້ ອັນໃດ? ຊື້ບໍ່ຝານີ້? ບໍ່ ຝານະ ເອົາແປ້ນມາໃສ່ແລ້ວຕີເລີຍ ອັນນັ້ນເລີຍເດ້ ຕີແປ້ນອັດເອົາ. ແມ່ນ ໂອ້ ແບບອັນນັ້ນເລີຍ ແບບອັນເລີຍ ໂຕນີ້ກໍ່ຂັ້ນ ຊິແລ່ນມາແຕ່ພຸ້ນແຫຼະ ເຮັດຄານນ້ອຍມາ ແມ່ສາຍພີ ເພາະວ່າບ່ອນດັງຟືນດັງໄຟ ຄັນບໍ່ແລ້ວຫຼັງນັ້ນກໍໄດ້ເຮັດກະເທີບກ່ອນ ເຮັດບ່ອນຢູ່ໂຕນີ້ຫຼັງຫ້ອງນ້ຳ. ມື້ອື່ນນີ້ແລ້ວບໍ່ນີ້ເນາະ? ກໍວ່າຫັ້ນແຫຼະ ເຮັດໂຕນີ້ແລ້ວແລ້ວມື້ອື່ນຊິໄດ້ເທ ເທນີ້ໄວ້ ໃຊ້ເວລາຫຼາຍມື້ເຕີບແລ້ວນີ້ເນາະ. ແມ່ນ ແລ້ວ ເພື່ອ ແມ່ນ ກໍ່ຫ້ອງນ້ຳອີກບາດ. ແມ່ນ ຍັງຫ້ອງນ້ຳບາດ ຖືວ່າເບິດບລັອກເລີຍ. ກໍຖືວ່າພໍຢູ່ບໍ່ສະບລັອກນີ້? ຈັ່ງວ່າເບິ່ງ ຢ້ານບໍ່ພໍດອກ ເບິ່ງຕົວຈິງກ່ອນ. ບໍ່ພໍສ່ຳໃດກະໄດ້ຕັ້ງວົງກົບ ແລ້ວຊິຊື້ຫົວວິດມາໃສ່. ວົງກົບກະເງິນເພິ່ນເອົາມາໃຫ້ມື້ນີ້ແຫຼະ. ກໍພໍດີພັນໜຶ່ງ ຄືເຈົ້າວ່າຫັ້ນແຫຼະ 7 ແສນ. ຮະ? 7 ແສນ. ພັນຫຍັງ? ເອົາ ພັນມາໄລ່ໃສ່ເງິນບາດຫັ້ນນະ ມາເບິ່ງກະ 7 ແສນ ມັນກະບໍ່ແມ່ນບໍ່ພັນໜຶ່ງ 6 ແສນ 6 ແສນ 8 ບໍ່? 6 ແສນ. 7 ແສນແບບໃດກໍ? 7 ແສນກີບນີ້ແຫຼະ ຊື້ບານປະຕູກັບວົງກົບມັນເດ້. ຝາກໄວ້ ຊື້ມາ ຝາກບຸນທະວີໄປ. ຊື້ແລ້ວບໍ່? ໂຍ ຊື້ແລ້ວ ຢາກໄດ້ໄວ້ນີ້ແຫຼະ ຢ້ານມັນ ໂອ້ ນັ້ນກະເພິ່ນມາໃຫ້ ຊື້ເອງຮຽບຮ້ອຍເນາະ. ແມ່ນ ຊື້ແລ້ວ ຍັງແຕ່ຫົວວິດບາດນີ້ ຍັງຫົວວິດ. ແມ່ນ ເອົາໃຈວ່າຍັງເຫຼືອແຕ່ປະຕູມື້ນະ. ແລ້ວປະຕູລືມແລ້ວ ຫົວວິດນະ ລືມ. ໂອ້ຍ ຈັກເວົ້າໄດ້ບໍ່ຊ່າງເນາະ ຖາມລືມ ມາເບິ່ງ ອ້າວ ແຕ່ຄົບໄປແລ້ວວ່າ ອຸປະກອນຫ້ອງນ້ຳຍັງຂາດແຕ່ອັນປະຕູວ່າ ກັບບານວ່າ. ມາຖາມ ອ້າວ ຫົວວິດໄປໃສວະ? ໂອ້ຍ ລືມຊື້ວະ. ໂອ້ຍ ໄປຈົດເບິ່ງໃບບິນວ່າບໍ່ໄດ້ເອົາເຂົ້າ. ໃຊ່ ນະ ຖາມລາວ ເຄີຍຫົວວິດ ແລ້ວວ່າລືມຊື້. ໄດ້ເນາະ ແລ້ວໄດ້ຫົວວິດແລ້ວອີກບໍ່ໄດ້ ລືມອີກແລ້ວຈັກ ເຮົາລະດຽວຫາຢູ່ ເຮົາບໍ່ເຫັນ. ກໍແລ້ວ ລາວກໍເລີ່ມເຖົ້າແລ້ວ ລືມແລ້ວ ລືມແລ້ວ. ເອີຍ ລືມນີ້ກໍລືມໄດ້ ຊິລືມລູກກັບລືມເມຍອີກເດ້ເນາະ. ລືມແລ້ວ. ລືມວ່າກັນນະ. ເອົາ ເອົາ ຊະພີ່ນ້ອງເອີຍ ວ່າຢູ່ກິນນີ້ຄືເຫັນແຕ່ນັ້ນ ຜູ້ຊ່າງຢູ່ໃສວະ? ເອົາອັນນັ້ນມາ ປູນມາ ເຄື່ອງມືຍັງບໍ່ໄດ້ເອົາລົງມາ ເອົາອັນນີ້ຕັກໃສ່ຕົວນີ້ ລົງມາແຕ່ມື້ໃດຊະນີ້? ວານນີ້ເດ້ ມາແຕ່ວານນີ້ເລີຍ. ແມ່ນ ເມື່ອວານກໍເບິ່ງຄຸມຫ້ອງນ້ຳກໍ ປາດໂທ້ ນ້ຳເຕັມຢູ່ ເຕັມເລີຍບໍ່ມື້ເຊົ້ານີ້? ແມ່ນ ວານນີ້ ເຕັມຜັກຕົວພີ້ເລີຍ ສະເຫິງເຕີບ ແຕ່ເຊົ້າຈົນເພນພຸ້ນແຫຼະ. ເອົານ້ຳໃສ່ໃນລູກ ອຶບ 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 ໂອ້ຍ ຫຼາຍຢ່າງຢູ່. ແຕ່ເຫຼັກຕົວຈະຕັດໄປເລີຍບໍ່? ເຫຼັກບໍ່ ຢູ່ເທິງ ຍັງບໍ່ທັນໄດ້ ມາກັນກັບສາວເບວພີ່ນ້ອງ ຮອບກັບເນາະ. ໂດຍ ເອົາ ເບິ່ງເອົາ ບ່ອນໃດບໍ່ເຄີຍເຫັນກໍໄດ້ເຫັນແລ້ວບັດນີ້ເນາະ. ແມ່ນ ແລ້ວກໍ ຍັງຊິໄດ້ເຫັນນັ້ນຫຼາຍໆຢ່າງຢູ່. ແມ່ນ ອັນໃດທີ່ບໍ່ຮູ້ກໍຊິໄດ້ຮູ້ໄດ້ເຫັນ. ແມ່ນ ໃສ່ລະບຸນທະວີໄປຊັ້ນ ເອົານ້ຳ ຈຳພໍແລ້ວລະ ຈັ່ງວ່າເອົາໂລດ ຈົກເອົາເລີຍຕິ. ເພາະແຕ່ເກົ່າຄືວ່າຫອມໆ ນີ້ເບິ່ງ ໂອ້ຍ ມັນບໍ່ໄດ້ດອກ ຈັກໜ້ອຍຊິໄດ້ແປງແຕ່ຫ້ອງນ້ຳ. ເຫັນເຂົາເຮັດຫຼາຍບ່ອນ ມັນໃຊ້ຫຼາຍຄົນເດ້ ມັນເປັນຫ້ອງນ້ຳລວມ ລາງເທື່ອໝູ່ຄູ່ທ່ຽວຖອກທ່ຽວທາງ ເອື້ອຍນ້ອງສາມສີ່ຫຼັງ ກະເຂົາຈະເຂົ້າໃຄແດ່ຫວາ. ເພາະວ່ານັ້ນ ເອົານ້ຳມາລູກ ຕີປຸນແລ້ວ ຈັກໜ້ອຍກໍເບິດ. ຄືວ່າສັ່ງບລັອກມາລອບແລກ 500 ເນາະ. ແມ່ນ. ຈັກຊິພໍບໍ່ພໍຕິ. ຈັ່ງວ່າຈັກຊິພໍບໍ່ພໍ. ລຸ້ນເບິ່ງນີ້ແຫຼະ ໃສ່ ປຶບ ປຶບ ປັງ ເລາະໄດ້. ໂອ້ ໃນເຮືອນຫັ້ນແຫຼະ. ເກືອບ ເກືອບ ເກັບໂລດ ແມ່ນບໍ່ ວັນໄຊ? ຮະ? ແມ່ນບໍ່? ຫົວເຈົ້າບໍ່? ໄປເບິ່ງດູ. ເປັນຫຍັງ? ຕຳບໍ່? ບໍ່. ເກືອບເລີຍ ບໍ່ແມ່ນຫວາ. ເຫັນແຕ່ງົວແລ້ວກໍເຈົ້າຂອງເຈົ້າ ໂອ້ຍ ຮຽບຮ້ອຍອີກ. ໂອ້ ແນວນີ້ແຫຼະ ງົວແຄມທາງ ຄ່ຳແລ້ວ ເມື່ອຍໂລດ. ແລ່ນໄປຮຽບຮ້ອຍ. ໂອ້ ຄັນເພິ່ນຕຳນີ້ຜູ້ນີ້ແຫຼະ ເຮົາກໍແລ່ນໄປເອົາງົວກ່ອນ ເອົາປິ່ນກ່ອນແນ່. ອາຍຸລົດເພິ່ນເພນີ້ ຕອນນັ້ນເດ້ ຂັບພາລະອີກ ຍອມຢູ່ເດ້ ຂ້ອຍເດ້ ກໍຊ່ຳນີ້ແຫຼະ. ເຮົາບໍ່ຮູ້ວ່າເປັນງົວເຮົາ. ເອີ ຄະແນນເພິ່ນ ເຮົາຊິມາປິ່ນຊື່ໆ ບໍ່ໄດ້ເດ້ເນາະ ເພິ່ນກໍຊິວ່າງົວເຮົາແລ້ວ ເຮົາໄປເນາະ. ແລ້ວເພິ່ນໄປເລີຍ ໃຄຢູ່. ເອົາບລັອກ ບລັອກ ລູກ ເອົາບລັອກມາໃຫ້ເພິ່ນດູ ຈັກໜ້ອຍກໍແລ້ວ ແລ້ວ ແລ້ວກໍສຳບາຍດອກ. ເອົາ ຄືວ່າມື້ແລກຂອງການເຮັດວຽກເນາະ. ແມ່ນ. ເຮືອນພໍ່ຊ່າງເພິ່ນເອງ ພີ່ນ້ອງເອີຍ. ກະວ່າໄດ້ຫ້ອງ ແລ້ວຫ້ອງນ້ຳ ຜູ້ວ່າຈັ່ງຊິຕໍ່ເຮືອນຊານ. ເບິ່ງຕົວຈິງກ່ອນ ຄັນເບິດວຽກຫ້ອງນ້ຳກໍໄດ້ຂຶ້ນຕໍ່ເລີຍແຫຼະເຮືອນ. ເພາະວ່າຄັນວ່າຍັງຊິຫາໝູ່ມາຊ່ວຍກົບໄມ້ກົບຕອກອີກຫັ້ນນະ ຟັງເບິ່ງເຂົາກໍຍັງຄາວຽກຢູ່ ມື້ແລງຊິເຂົ້າໄປຫາເຂົາຕື່ມອີກຫັ້ນນະ. ກົບໄປນຳ ແລ້ວກໍເຮັດຫ້ອງນ້ຳຕົວນີ້ເທ ແລ້ວກໍຢູ່ໃນເຮືອນພຸ້ນແຫຼະ ເຄື່ອງມື. ໄມ້ກໍຂົນມາເບິດແລ້ວບໍ່? ແນ່ ຢູ່ຫັ້ນແຫຼະ ກອງ ເອີ ຂົນມາໄວ້ແລ້ວເນາະ. ໂດຍ ກົບຢູ່ສຸກ ເນາະ ເອົາມາ. ໃຊ່ ບຸນທະວີນອນໃສຄືນນີ້? ນອນຢູ່ເຮືອນຕູບຫັ້ນແຫຼະ. ນອນນຳກັນກັບພໍ່ຊ່າງແຫຼະ. ນອນນຳກັນເບິດສາມເລີຍ. ແມ່ນ ພໍ່ໄດ້ນອນຢູ່ນອກ ວ່າມື້ແລງຊິພາກັນບໍ່ໜາວ ແລ້ວກໍຊິນອນຢູ່ພີ້ ໃຫ້ເພິ່ນນອນຢູ່ຕູບພຸ້ນ. ນອນໃສ? ນອນເປພີ້. ເອີ ນອນຢູ່ແຖວພີ້ແຫຼະ ເຝົ້າເຄື່ອງແດ່ ເຮັດວຽກໄປນຳ. ຍັງບໍ່ຢາກເມືອບໍ່? ຍັງບໍ່ຢາກເມືອແຫຼະ. ຫາກມີເງິນໂບນັດແລ້ວໃດ໋. ຮະ? ມີເງິນເກົ່າແລ້ວໃດ໋ ໃຫ້ແລ້ວ 400,000. ເອີ ມື້ວານ ເບິດແລ້ວບໍ່? ແມ່ນ ເບິດແລ້ວ. ເບິດ ລະວັງເສຍເດ້. ແລ້ວແຕ່ເພິ່ນແຫຼະ. ຈັກເສຍ ຈັກຊິໃຫ້ຜູ້ສາວແລ້ວເນາະ ຜູ້ສາວຫຼາຍ. ໄດ້ແລ້ວ ຢູ່ພີ້ບໍ່ມີ. ແມ່ນບໍ່? ເອີ ບໍ່ມີແລ້ວຢູ່ພີ້. ເວົ້າບໍ່ໄດ້ໃດ໋. ອາຫານກັນຢູ່ຫັ້ນແຫຼະ ຢາກ ຕົວນັ້ນກໍມີເຜີ. ເວົ້າບໍ່ໄດ້ເດ້ວ່າບໍ່ມີ ຫາກະມາແຕ່ມື້ເນາະ. ແມ່ນ. ມື້ທີສອງທີສາມ ບໍ່ຮ້ອງຫາບຸນທະວີ ບຸນທະວີບໍ່ເຫັນ ບໍ່ແຮງແລ້ວ. ນີ້ກໍພຸ້ນແຫຼະ ຢ່າດົກຢາກອີກແລ້ວ. ບໍ່ແຮງອີກແລ້ວພອນ. ສາວໄມ້ຮົງໄມ້ຫ້າງກໍຫຼາຍເດ້ແທ້ນີ້ບຸນທະວີ. ຍັງ ມັກຢູ່ບໍ່? ເຮັດວຽກກ່ອນ. ມັກບໍ່ຜູ້ສາວລຸ້ນໃຫຍ່? ເອີຍເນາະ. ໄປເວົ້າເລື່ອງໄປເອົານ້ອງນ້ອຍກໍຍັງພໍແຮງ ເຮົາບໍ່ໄປແຫຼະ. ບໍ່ແມ່ນໝູ່ເພິ່ນ ບໍ່ໄປແຫຼະ. ຝົນຕົກປຽກລຽບຮ້ອຍບໍ່? ບ່ອນຖົມເພິ່ນ ທີ່ເພິ່ນ ຄືຊິຊຸ່ມດີຢູ່ເນາະ. ກໍບໍ່ໄດ້ຍຸບໃດ໋ ທຳມະດາ. ບໍ່ໄດ້ຍຸບ ບໍ່ໄດ້ຫຍັງ. ບໍ່ໄດ້ຂຶ້ນຊ້ຳມື້ນີ້ ບໍ່ທັນ. ເຮັດນັ້ນເຮັດນີ້ບໍ່ທັນເນາະ. ເວລາມັນຈໍ້ໂພດມື້ນີ້. ໄດ້ ບໍ່ ຖອກປູນໃຫ້ລາວ. ເອີ ຍອດ ຕັກແລ້ວຈັກໜ້ອຍສອງບາດ ຄືຊິແລ້ວ. ວິດປາກຂຸມນີ້ ຢ້ານຝົນຕົກມານະ ແລ້ວກໍໂບກເທຄານ. ໂອ້ ສະບາຍເນາະ ລ້ຽງງົວ ໄລ່ງົວ ຂີ່ລົດໄປພ້ອມ. ຂີ່ລຸ້ນເຮົາເລີຍ ຈູງ ເອົາໄປ. ນະ ເອົາ ພີ່ນ້ອງເອີຍ. ແລ້ວນີ້ກໍຊິເຮັດບ່ອນເອົາໝາກເຜັດໄປປູກຫັ້ນ ເຫງົາໄມ້ຫັ້ນແຫຼະ ບໍ່ໄດ້ເກັບເດ້. ເອົາຄຸເລີຍ. ກໍຕັກໃສ່ຄຸແລ້ວກໍຢ່ອນລົງເລີຍ. ເອົາ ຖືວ່າເລີ່ມແລ້ວພີ່ນ້ອງເນາະ. ໄປເອົາຕະໄກຕັດເຫຼັກເລີຍລູກ ເຫຼັກໃໝ່ ເຫຼັກນ້ອຍເດີ ເຫຼັກກົມໆເດີ. ເອົາມາຕັດເອົາປະມານ ມອບເງິນຄ່າຫ້ອງນ້ຳບໍ່ໃຫ້? ໂດຍ. ເອີ ກໍແຍກໃຫ້ລູກແດ່ ແລ້ວກໍຊິເມືອໄວ້ໃຫ້ພໍ່ນ້ອງອີນ້ອງອູແດ່. ເພິ່ນຊ່ອຍວຽກກໍແບ່ງໃຫ້ເພິ່ນແດ່. ແລ້ວກໍຊິເກັບໄວ້ພໍໄດ້ຊື້ປູນ. ຕັດຫຼາຍບໍ່? ຮະ? ເອົາປະມານຫົກເຈັດອັນນີ້ແຫຼະ. ດຶງໂລດເສັ້ນໜຶ່ງລູກຫັ້ນ ເສັ້ນນ້ອຍໆ. ເອົາປະມານຊ່ຳນີ້ແຫຼະ. ຫ້ອງນ້ຳເດ້ ສະເກົ້າ ເສດຈັກແມັດຄູນຈັກແມັດນີ້? ກໍປະມານ 2 ແມັດຄູນ 2 ແມັດ 50 ຫັ້ນແຫຼະ. ເອີ ກໍຄັນລະດັບນີ້ເດ້ນີ້ ມານີ້ ຕົວນີ້ກໍທາງເຂົ້າເຮືອນຄົວນີ້ເນາະ ປະຕູເຂົ້ານີ້. ເສັ້ນຫຼື 20? ເອີ ຊ່ຳນັ້ນແຫຼະລູກ ດຶງມາເສັ້ນໜຶ່ງແລ້ວມາຕັດ ເອົາຕະໄກມາຕັດນີ້. ໃສ່ວາງນີ້ ຫ້ອງນ້ຳຢູ່ນີ້ ມັນເປັນລອບນອກເລີຍ. ເປັນແນວນີ້ ຊາຍຄາເປັນແນວນີ້ຫັ້ນນະ ແລ້ວກະໂຕນີ້ມານີ້ມີເສົາ ແລ້ວກະເຮັດກະເທີບລົງຫັ້ນ ແລ້ວກະແລ້ວ. ໂດຍ ໃຊ້ເສົາບໍ່? ບໍ່ ເສົານະມີແຕ່ເອົາໄມ້ມາເຮັດບົນຄົວ ບົນດັງໄຟຢູ່ພີ້ຫັ້ນແຫຼະ. ຄັນວ່າເຮົາຢູ່ໃນເຮືອນໃຫຍ່ເດ້ ເຮັດກະເທີບທຳມະດານີ້ແຫຼະ ມຸງສັງກະສອບກະສີໄປນັ້ນແຫຼະ. ແຕ່ລະຄາບລັອກບໍ່ ມາລີ ອັນນັ້ນ ເຫຼັກ. ໂອ້ ເຫຼັກບໍ່? ຕັ້ງທາງນັ້ນກ່ອນກໍໄດ້ ໂຕມີເຫຼັກໃສ່ໄປກ່ອນ. ເດີ ຕໍ່ໄປເລີຍ ນັ້ນແຫຼະ ລູກເຫຼັກເສັ້ນນັ້ນແຫຼະເນາະ. ເຈົ້າ ດຶງມາເລີຍໂລດ ດຶງອອກມາຕັດຢູ່ພີ້. ໃຊ້ພັນລະຍາ ໃຊ້ພັນລະຍາ ໜຶ້ງເຂົ້າບໍ່ ຫຼືແນວໃດ? ຢ້ານໜຶ້ງເຂົ້າ ຢ້ານລູກຢາກກິນເຂົ້າເດ້ ເປັນໜຶ້ງເຂົ້າກ່ອນວ່າ. ແຕ່ກໍເອົາໃຫ້ມັນດຶງອັນນັ້ນດັງຢູ່ແຖວນີ້ ຢ້ານມັນລົ້ມ. ວົງກົບ ໃສ່ວົງກົບໄມ້ບໍ່? ປະຕູ ແມ່ນ ໄມ້ເນາະ ປະຕູໄມ້ເບິດ. ແມ່ນ ອັນນັ້ນ ເຮົາພັດຢ້ານມັນບໍ່ປານນັ້ນແດ່ ມາດຕະຖານແດ່. ມັນຄົນກໍຫຼາຍແດ່ ເອື້ອຍນ້ອງນີ້ແຫຼະ ຜູ້ໃກ້ນີ້ແຫຼະ ສອງເຮືອນນີ້ກໍຕັດໂລດ ກະໃສ່ ວາງລົງກ່ອນ. ຈັກເຊັນ? ປະມານ 30 ນີ້ກໍໄດ້ແລ້ວ. ຕັດໂລດ. ນີ້ແຫຼະພີ່ນ້ອງເອີຍ ເຮືອນຊານລາວກໍໄດ້ເນາະ. ແລ້ວກໍຕໍ່ໄຟ ເນັ່ງໄປພຸ້ນຕິ ໄຟກະ ເມືອພຸ້ນແຫຼະ ເຮືອນພຸ້ນແຫຼະ ກັບໃຕ້ເພິ່ນຢູ່ນີ້ແຫຼະ. ອັນນັ້ນສາກໂທລະສັບ ໂທລະສັບເພິ່ນຢູ່ຫັ້ນ. ຕັດໂລດ ຕັດໂລດ ນີ້ ສາກ ນີ້ ເຮືອນພໍ່ພີ່ນ້ອງເອີຍ. ເອົາເຂົ້າໂລດ ເຂົ້າໂລດ ຕັດໂລດນະ ຕັດໃສ່ໂລດ ບໍ່ແທກໂລດ ບໍ່ແທກ ບໍ່ແທກ ຕັດໃສ່ໂລດນະ ສາເວລານີ້ ເອົາມາໃສ່ ມາໃສ່ 30 ເລີຍເນາະ. ເອົາ ຍັດຂຶ້ນ ສອງ ເອົາ ລົງ. ເຫັນໄດ້ຊ່ອຍວຽກໄດ້ດີຢູ່ບໍ່? ໂອເຄຢູ່ບໍ່? ຫ້ອງເອົາຢູ່ຫັ້ນແຫຼະ ເອົາ ໄດ້ຢູ່ 70 ເປີເຊັນ ຍັງບໍ່ຮອດ 70 100. ອັນນີ້ວຽກໜັກແດ່ກະບັດເມື່ອຍ ບັດບໍ່ເມື່ອຍຫັ້ນແຫຼະ ຄ່ອຍສູ້ຊົນໄປແຫຼະ 70 ນີ້ເນາະ. ວ່າງານຊາວປາກໍຍັງໜັກແດ່ເດ້ມື້ນີ້. ເອົາ ຕອນເອົາປະ ຕອນປະ ນີ້ໆ ແນວຂີດ ແຮງເຕັກບໍ່? ເອົາ ມັນໜຽວເດ້. ດຽວ ຄິດຮອດນ້ອງບໍ່? ຄິດຮອດຢູ່ ນີ້ເນາະ ແລະຫາເງິນຫາຄຳ. ປ່ອຍໄປຫັ້ນແຫຼະ ຄິດຮອດ ໄປແນ່ ມັນໃກ້ຈັກໜ້ອຍ ອົດເອົາ. ຢາກເມືອກໍເມືອ. ທິດສອງທິດເມືອເທື່ອໜຶ່ງກະເມືອ ເມືອຈັກມື້ຈັກມື້ແລ້ວກໍມາ ອັນອົດບໍ່ໄດ້ອີ່ຫຼີເນາະ. ແມ່ນ ເມືອກໍໄປຫາບັກຕໍ່ຫຼາຍ ເມືອກໍເນາະ ຫາແຕ່ບັກຕໍ່ບັກແຕນ ທຸກແລ້ວ ໄປກໍຄັນໄປຮູ້ຈັກມາກໍໄຄຢູ່. ໄປຈົນເມື່ອຍ. ໄປຈົນອັນເງິນກ້ຽງໃນກະເປົາ ຫາບັກຕໍ່ເທົ່າໃດກະ ເຮີ້ຍ FC ເຈົ້າມີແຕ່ເອົາດິນນ້ອງໆແນ່ວ່າບອກກໍຄືສ່ຳວ່າແຫຼະພີ່ນ້ອງເນາະ. ເຮົາບອກກໍສ່ຳມາບອກໄດ້ ເວົ້າຫຼາຍກໍບໍ່ໄດ້. ໂອ້ຍ ເຮັດຈັ່ງໃດ ຍັງບໍ່ຮູ້ຫຍັງ. ແມ່ນ ບັດຮູ້ຈັກແລ້ວກໍຢາກໄດ້ ແລ້ວກໍສຳບາຍດອກ ຍັງບໍ່ຮູ້ຈັກຢາກໄດ້ ຢາກໄດ້ຫຍັງບັດ. ໃສ່ລົດກ່ອນ ອີກຢ່າງກໍຊ່ວງນີ້ຍັງມີຄົນຊ່ອຍຢູ່ພີ່ນ້ອງເນາະ. ອາຫານການກິນບໍ່ມີກໍຍັງ ເວົ້າງ່າຍກໍຍັງບໍ່ອົດວ່າຊັ້ນຊະ. ແມ່ນ ຜູ້ໃດຄັນບໍ່ມີຢູທູບເບີເຂົ້າໄປກໍອົດແລ້ວບາດນີ້. ແມ່ນ ກໍຊິໄດ້ສູ້ ສູ້ຄືເວົ້າຫັ້ນແຫຼະ ເຕັມທີ່ແລ້ວບາດນີ້ ຄັນບໍ່ເຮັດກໍບໍ່ໄດ້ກິນແລ້ວບາດນີ້. ແມ່ນ ນັບມື້ແລ້ວ ອັນນັ້ນນະ ເພິ່ນອັນນັ້ນໃດ ເພິ່ນມາຫາຄົນບ້ານກົກຕານໂພນງອຍພຸ້ນໃດ. ຮະ? ຂ້ອຍເບິ່ງເບີກ່ອນ ເພິ່ນຫາຢາກໃຫ້ຫາຄວາມຊ່ວຍເຫຼືອວ່າລູກເພິ່ນຫາຍຫຼາຍປີແລ້ວ ບໍ່ໄດ້ຍິນຂ່າວຄາວ ແລ້ວກໍເອົາເບີໂທເພິ່ນຫັ້ນແຫຼະ ແລ້ວເພິ່ນຊິ ລູກກໍມາຂໍຄວາມຊ່ວຍເຫຼືອ ລູກຫາຍ. ແມ່ນ ລູກໄປບໍ່ຈັກກິນຈັກອາຍ ແລ້ວລາວກໍຢາກໃຫ້ຢູທູບເບີປະຊາສຳພັນເຖິງວ່າລູກລາວຫັ້ນຈັກຊື່ແນວໃດ ແຕ່ວ່າລາວໃຫ້ເບີໂທ ຄັນຊຸມເຈົ້າຊິມາພົບເພິ່ນມື້ໃດແຫຼະ ໃຫ້ໂທຫາ. ເພິ່ນຢູ່ໃສເກາະ? ຢູ່ບ້ານກົກຕານໂພນງອຍນີ້ແຫຼະ. ກົກຕານແຖວໃດ? ນີ້ໆ ພໍ່ບຸນມາ ນີ້ໆ ເບີໂທເພິ່ນ. ແຕ່ວ່າ 02098 0209897534. ເພິ່ນອັນນັ້ນຂໍຄວາມຊ່ວຍເຫຼືອຫັ້ນນາ ແຕ່ວ່າຢາກເວົ້າເລື່ອງ ໃຫ້ຂໍ ແລ້ວວ່າປະຊາສຳພັນຢາກແຈ້ງຫັ້ນນະ ເພິ່ນຢູ່ໃສກໍຢາກໃຫ້ຮູ້ຂ່າວຫັ້ນນະ ແຕ່ວ່າຮູບຮີບເພິ່ນກໍ ບໍ່ເຫັນລູກ ຮູບບໍ່? ບໍ່ເຫັນລູກ. ເວົ້າງ່າຍກໍພັດພາກຈາກລູກຫຼາຍປີແລ້ວ. ແມ່ນ ລູກເພິ່ນໄປທຳງານຢູ່ເມືອງໄທ ຈັກຕາຍ ບໍ່ກັບມາເລີຍບໍ່? ບໍ່ຍິນຂ່າວ ແຕ່ເກົ່າໄດ້ຍິນຂ່າວຢູ່ ແລ້ວຈັກຢູ່ໃສ. ແລ້ວກໍ ຜູ້ຍິງຄືຜູ້ຊາຍເພິ່ນວ່າ? ໜ້າຈະເປັນຜູ້ຍິງແຫຼະເບິ່ງ. ອໍ ແຕ່ວ່າເພິ່ນວ່າຢາກໃຫ້ໂທຫາເພິ່ນ FC ມາແຫຼະ ຢາກລົມແລ້ວຊິສົ່ງຮູບສົ່ງຫຍັງໃຫ້ຫັ້ນນະ ຢາກພົບ FC. ຂ້ອຍກໍວ່າ ເພິ່ນມາແລ້ວຊິແຈ້ງໃຫ້ເພິ່ນດອກ. ໂດຍ ວ່າໃນສອງສາມລົບຫັ້ນແຫຼະ ຂ້ອຍກໍຍັງບໍ່ເປັນເວົ້າ. ໂດຍ ຈັກນ້ອງບັດໄຊກໍບໍ່ເຄີຍພີ່ນ້ອງເນາະ. ແມ່ນ ຕ້ອງ ແມ່ນ ພວກເຂົາບ່າວອັນນັ້ນພຸ້ນພີ່ນ້ອງເອີຍ ບ່າວອາຈານລາວນີ້ກໍເຄີຍເຫັນເພິ່ນເຮັດຢູ່ ແຕ່ວ່າບ່າວຈັນນີ້ກໍເພິ່ນບໍ່ດອກ. ເຂົາເຄີຍເຫັນ ເຂົາບ່າວອັນນັ້ນນະ ເຂົາບ່າວພອນ. ແມ່ນ ພວກຕາມຫານີ້ ແມ່ນ ຕາມຫາຄົນນີ້ ເຂົາບອກພອນບ່າວຫຍັງພຸ້ນ ແອມບໍ່ ບ່າວແອນບ່າວຫຍັງພຸ້ນແຫຼະ ແມ່ນ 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 ຄັນຄືນ້ອງບັດໄຊນີ້ບໍ່ຮູ້ຊ້ຳພີ່ນ້ອງເນາະ ແມ່ນ ເຮົາກໍອັນນັ້ນ ເພາະວ່ານ້ອງບັດໄຊຄືຖ່າຍກໍແຄ່ຖ່າຍແບບ ແມ່ນ ພວກສາຍບຸນພີ່ນ້ອງ ເຈົ້າ ເຮົາເຫັນນັ້ນຄືວ່າເຫັນບ່າວຕູນປະກາດຕອນນັ້ນຫາ ເຫັນບໍ່ ຊ່ອງບິນບໍ່ພີ່ນ້ອງ ແມ່ນຊ່ອງບິນ ຂຽນມັນລົບຄລິບຈັກກ່ຽວກັບຫຍັງນີ້ນະ ຄືວ່າ ໂອ້ ປະກາດຫາຍາດນີ້ແຫຼະ ໂອ້ ແຕ່ກໍບໍ່ຢາກສ່ຽງປານໃດພີ່ນ້ອງເນາະ ແມ່ນໆໆ ເຮົາບໍ່ເຄີຍເຮັດ ຖືກແລ້ວ ມີແຕ່ວ່າຜູ້ໃດທາງເພິ່ນຜູ້ເຄີຍເຮັດ ແມ່ນ ເຮົາກໍຊິແນະນຳເພິ່ນແບບນັ້ນແຫຼະ ແມ່ນໆ ໂດຍ ເຮົາມັນບໍ່ເຄີຍເຮັດຄືເຮົານີ້ແຫຼະ ອັນນ່າ ມາຫາເຮົາວ່າ ເຮົາກໍຄ້າ ຄັນວ່າເຫັນ FC ແລ້ວເຈົ້າຕິດຕໍ່ໜຶ່ງ ຂ້ອຍມີແຕ່ເປັນຊ່າງ ໂດຍ ມີແຕ່ເຮັດງານຊື່ໆ ຂ້ອຍວ່າ ເຫັນ ມີແຕ່ວ່າ ແມ່ນ ຄັນເພິ່ນຖາມອີກກໍໃຫ້ເພິ່ນຕິດຕໍ່ຫາບ່າວພອນໂລດ ແມ່ນໆ ໃຫ້ເພິ່ນພິມຫາ ແລ້ວກະ ແມ່ນ ໃຫ້ເຂົ້າໄປຊື້ ເຂົ້າໄປເບິ່ງໃນຊ່ອງ ແລ້ວກະຕິດຕໍ່ຫາທາງເຂົາບ່າວພອນ ບ່າວຫຍັງໂດຍກົງເລີຍ ໂດຍ ຜູ້ເພິ່ນເຮັດແບບຊ່ອຍ ແບບຕາມຫາຍາດຫັ້ນນະ ປະສົມ ແມ່ນໆ ປະສົມໃຫ້ມັນແລ້ວ ເອົາລົງເຮັດ ຄືເຮົາກໍຢາກຊ່ອຍຢູ່ ແຕ່ວ່າເຮົາບໍ່ຮູ້ວ່າຊິເລີ່ມແບບໃດຫັ້ນ ນີ້ເອົາຕົວນີ້ລົງ ເຮົາບໍ່ເຄີຍ ແມ່ນໆ ເອົານີ້ໃຫ້ເພິ່ນກ່ອນ ບໍ່ຄູ່ກັນຊ້ຳໄດ໋ນີ້ພີ່ນ້ອງເນາະ ໂອ້ຍ ເຈົ້າ ໄດ້ ຕໍ່ໄປນັ້ນແຫຼະ ເຈົ້າ ຍັງຈະກວດວ່າ ເບິດແຫຼະ ໂຕນີ້ກໍໄຄແຫຼະພີ່ນ້ອງເນາະ ໄຄແຫຼະ ກິນນົມກິນຫຍັງໄປນີ້ແຫຼະ ວ່າ ນົມນີ້ເດ້ ໂອ້ຍ ໂອ້ຍ ແຮງເກົ່າແຮງແຕກ ແຮງແພງແຮງອັນນັ້ນເນາະ ໄມ້ຂ້ອຍຢູ່ນຳເຈົ້າ ນຳຂ້ອຍເດີ ໄມ້ເຈົ້າ ໂດຍ ກະຈີ່ພໍໄດ້ອັນ ອຸ່ນທ້ອງອຸ່ນໄສ້ພີ່ນ້ອງເນາະ ບໍ່ຄູ່ກັນຊ້ຳໄດ໋ນີ້ ເອົາບຸນທະວີກິນອັນນີ້ເດີ ກະຈີ່ເດີ ກິນບໍ່ເອັມຮ້ອຍ ບໍ່ກິນຄືກັນ ອາດຈະໃຫ້ພໍ່ຊ່າງ ຄູ່ກັນຊ້ຳ ມັນບໍ່ໂລດເຕັມພີ່ນ້ອງເອີຍ ມື້ເຊົ້ານີ້ໃສ່ຈົນ ໂດຍ ຍັດຈົນເຕັມເລີຍ ໄປຢາຍຜູ້ນັ້ນຜູ້ນີ້ແດ່ ບໍ່ເປັນຫຍັງ ໃຫ້ທາງເພິ່ນເດີ ໂດຍ ເອົາວ່າໃຊ່ ເລືອກຕົວໃດ ສອງອັນນີ້ ເລືອກເອົາຕົວໃດ ເອົາເລືອກເບິ່ງ ເອົາຕົວໃດກໍໄດ້ ເອົາຊະ ເອົາຕົວເຫຼືອງນີ້ແຫຼະ ຈັກໜ້ອຍ ວິຕາມິນຊີ ເຕີມວິຕາມິນຊີ ເຕີມວິຕາມິນເອົາ ມື້ໃດກໍມີແຕ່ແນມ ມີແຕ່ຢູ່ໃນຄອມບໍ່ໄດ້ແລ້ວ ຢູ່ໃນກະຕາດາເດ້ ເຈົ້າເດ້ຊະ ຮະ ເຈົ້າເດ້ ເອົາ ພີ່ນ້ອງເນາະ ຖືວ່າເພິ່ນເລີ່ມກໍ່ ວ່າແນວໃດພີ່ນ້ອງ ກໍ່ ຂຸມຫ້ອງນ້ຳ ກໍ່ຂຸມຫ້ອງນ້ຳເນາະ ຂຸມເກັບອາຈົມ ໂດຍ ບ້ານເຮົາ ຄືວ່າເຮັດແທນອັນແຊງ ເຮັດແທງອັນນັ້ນແຫຼະ ທໍ່ຫັ້ນແຫຼະ ພີ່ນ້ອງເອີຍ ບໍ່ມີລຸ້ນບໍ່ນີ້ເນາະ ເລກຫົກໂຕ ເອົາ ບໍ່ ດີໃຈນຳ ໄດ້ຫ້ອງນ້ຳ ໂດຍ ໃຫ້ເນາະ ຄື ໂດຍ ໄດ້ພຸ້ນແຫຼະ ຟັງເບິ່ງພີ່ນ້ອງເອີຍ ເລື່ອງເຮືອນເລື່ອງຊານກະງົບກະ ຕອນນີ້ນີ້ຍັງບໍ່ມີໃຜມາແຈ້ງຫຍັງຕື່ມບໍ່ ເລື່ອງເຮືອນເລື່ອງຊານ ບໍ່ ສະໝໍ້ ເຂົາເວົ້າລີກໍບໍ່ມີບໍ່ ຈັ່ງວ່າເພິ່ນກໍບໍ່ໄດ້ວ່າແນວໃດ ມີແຕ່ພໍວ່າຂຶ້ນໂຄງໄວ້ແລ້ວກໍຊິເມືອເຮືອນນ້ອງອູນ້ອງອີຕໍ່ ຄັນວ່າບໍ່ມີງົບນະ ມີແຕ່ອັນຂຶ້ນໂຄງແຕ່ໄມ້ຊື່ບໍ່ ແມ່ນ ມີແຕ່ຂຶ້ນໂຄງໄມ້ຊື່ ຍັງບໍ່ ພວກອະນຸສອນອະນຸສິ່ງກໍຍັງບໍ່ມີ ບໍ່ ຍັງບໍ່ມີນະ ແລະຖາມເບິ່ງ ຖ້າມີຜູ້ຫຼັກຜູ້ໃຫຍ່ ແມ່ນ ທາງ FC ເພິ່ນຈະຊ່ວຍ ໂດຍ ຊ່ອຍພີ່ນ້ອງເນາະ ຍັງບໍ່ເຫັນຫຍັງ ກໍຕິດຕໍ່ມາໄດ້ພີ່ນ້ອງ ພວກ ໂດຍ ເປັນພວກອະນຸສິ່ງທີ່ວ່າຍັງພວກຫຼັງຄາເນາະ ແມ່ນ ອັນຫຼັກເລີຍກໍອະນຸຊິງ ໄມ້ໂຊລາ ແມ່ນ ແລ້ວກໍຫຍັງບາດນີ້ ກໍມີແຕ່ປ້ານລົມ ຕະປົງຕະປູ ແປ້ນລົມເນາະ ໂດຍ ນັອດແນັດຫັ້ນແຫຼະພີ່ນ້ອງເອີຍ ພວກ ເວົ້າງ່າຍໆກໍຕອນນີ້ນີ້ມີແຕ່ໄມ້ ແມ່ນ ແລະໄມ້ທີ່ເພິ່ນຊື້ຕອນນັ້ນແຫຼະພີ່ນ້ອງເນາະ 10 ປາຍລ້ານ ມີແຕ່ໄມ້ ຈັກຊິພໍບໍ່ພໍ ໄມ້ກໍໄດ້ ເປັນຕົວຈິງພີ່ນ້ອງເອີຍ ໄປຊະພີ່ນ້ອງເນາະ ຄລິບນີ້ກໍມາຢ້ຽມຢາມທາງພໍ່ຊ່າງເພິ່ນ ໂດຍ ປະມານນີ້ເດີພີ່ນ້ອງເດີເນາະ ມີແຕ່ວ່າຝາກພໍ່ແມ່ພີ່ນ້ອງເປັນກຳລັງໃຈ ຖ້າວ່າມີຜູ້ຫຼັກຜູ້ໃຫຍ່ຢາກຊ່ວຍຢາກຊ່ອຍກໍຕິດຕໍ່ມາໄດ້ເນາະ ກໍຕິດຕໍ່ຫາທາງທີມງານຜູ້ໃດກໍໄດ້ເນາະ ກໍເບິ່ງໄປພີ່ນ້ອງເອີຍ ນ້ອງຜູ້ຊາຍກໍຊິເຂົ້າມາຫາລາວເລື້ອຍໆຢູ່ພີ່ນ້ອງເນາະ ຢ່າງໜ້ອຍກໍພໍໃຫ້ລາວໄດ້ມຸງ ໄດ້ກໍ່ຕິດບານເທພື້ນ ກໍຍັງໄຄພີ່ນ້ອງເນາະ ພໍໄດ້ເຂົ້າຢູ່ເຂົ້ານອນພີ່ນ້ອງເອີຍ ພຸ້ນແຫຼະ ລາວກໍໄດ້ນອນແຕ່ຕູບນ້ອຍໆລາວພຸ້ນແຫຼະພີ່ນ້ອງເອີຍ ຕອນຍາມຝົນນີ້ຢ້ານຍ່າງຢູ່ນີ້ ເຈົ້າຂຶ້ນໄປເບິ່ງແລ້ວບໍ່? ປາກໍປວກກິນລຸເຄິ່ງໜຶ່ງລະ ໃຫ້ມັນໃສ່ ໃຫ້ບຸນທະວີແລ້ວນອນນະ ລົມມານີ້ກໍຈັກວ່າຊິ ປຽກເບິດແຫຼະ ໄປເບິດບໍ່ຈັກພີ່ນ້ອງເນາະ ບໍ່ກ້າຮອດນອນຊ້ຳບໍ່ຈັກ ໄປຢູ່ດີມີແຮງພ້ອມເດີ ຈັ່ງວ່າກັນ ເຈົ້າ ພົບພໍ້ກັນໃໝ່ພຸ້ນແຫຼະ ມື້ອື່ນບັດນີ້ດຽວເດີນທາງກັບບ້ານກັບເຮືອນກ່ອນ ຄ່ຳແລ້ວ ພີ່ນ້ອງເອີຍ ຜິດພາດປະການໃດກໍຂໍໂທດຂໍອະໄພນຳເວລາເດີພີ່ນ້ອງເດີ ຂອບຄຸນ ຂອບຄຸນພໍ່ໆແມ່ FC ທີ່ເຂົ້າມາຮັບຊົມ ແລະ ເປັນກຳລັງໃຈນຳປັດໄຊເນາະ ໄປ ບາຍບາຍ ສະບາຍດີພີ່ນ້ອງ.